າຝາກກັນ ສຳລັບຜູ້ໃດທີ່ ເອີ້ນວ່າຄິດວ່າຕົວເອງນີ້ມັກກ່ຽວກັບເລື່ອງຂອງກິດຈະກຳໃນການຊ່ວຍເຫຼືອ ບໍ່ວ່າຈະເປັນເດັກດ້ອຍໂອກາດ ຫຼືວ່າກ່ຽວກັບເລື່ອງຂອງການເຮັດບຸນ ເຈົ້າ ຖືວ່າເປັນອີກໜຶ່ງທີມງານເນາະ ທີ່ວ່າເພິ່ນໄດ້ເຄື່ອນໄຫວໃນການຊ່ວຍເຫຼືອເດັກດ້ອຍໂອກາດນີ້ ເປັນໄລຍະເວລາທີ່ວ່າດົນພໍສົມຄວນ ແລະກໍໃນຕອນນີ້ມີອີກໜຶ່ງກິດຈະກຳທີ່ເພິ່ນຈັດຂຶ້ນ ນັ້ນກໍຄືທີມງານໃຈຮ່ວມໃຈນັ້ນເອງ ຖືວ່າມອບອຸປະກອນການຮຽນໃຫ້ກັບເດັກນ້ອຍຢູ່ເມືອງປາກງື່ມ. ໃຈຮ່ວມໃຈ ຫຼືວ່າ Hand in Hand ແມ່ນທີມງານອາສາສະໝັກທີ່ວ່າໄດ້ຮັບການສ້າງຕັ້ງຂຶ້ນໃນວັນທີ 3 ມີນາ ປີ 2011 ໂດຍການປະກອບສ່ວນຂອງບຸກຄົນທີ່ມີຈຸດປະສົງ ແລະກໍເປົ້າໝາຍອັນດຽວກັນ ໃນການເປັນອາສາສະໝັກເນາະ ຜູ້ທີ່ວ່າອອກເຫື່ອເທແຮງດ້ວຍກາຍດ້ວຍໃຈ ເພື່ອວ່າຊ່ວຍເຫຼືອເດັກນ້ອຍຜູ້ທີ່ວ່າທຸກຍາກ ແລະກໍເອີ້ນວ່າຜູ້ທີ່ອາໄສຢູ່ເຂດຫ່າງໄກສອກຫຼີກຢູ່ໃນທົ່ວປະເທດ. ຈຸດປະສົງຫຼັກເນາະ ກໍເພື່ອແນໃສ່ຊ່ວຍເຫຼືອການສະໜັບສະໜູນອຸປະກອນກ່ຽວກັບເລື່ອງຂອງການສຶກສາໃຫ້ເຂົາເຈົ້າ ໂດຍມຸ່ງຫວັງຢາກເຫັນຄຸນນະພາບຊີວິດຂອງເດັກນ້ອຍຜູ້ທີ່ດ້ອຍໂອກາດນີ້ໄດ້ມີຊີວິດການເປັນຢູ່ທີ່ດີຂຶ້ນ ກໍຄືຊັບພະຍາກອນມະນຸດຂອງຊາດໃຫ້ດີຂຶ້ນໃນເທື່ອລະກ້າວ ຫຼືວ່າໃນອະນາຄົດນັ້ນເອງ. ແລະ ປັດຈຸບັນນີ້ທີມງານໃຈຮ່ວມໃຈມີສະມາຊິກທັງໝົດຫຼາຍກວ່າ 20 ຄົນເນາະ ທີ່ວ່າເຮົາໄດ້ເຫັນພາບບັນຍາກາດຢູ່ໃນຕອນນີ້. ເຈົ້າ ລ່າສຸດໃນວັນທີ 24 ມີນາ ປີ 2011 ທີ່ຜ່ານມານີ້, ທີມງານໃຈຮ່ວມໃຈກໍໄດ້ໄປຮ່ວມກິດຈະກຳມອບເຄື່ອງຊ່ວຍເຫຼືອເປັນອຸປະກອນກ່ຽວກັບເລື່ອງຂອງການຮຽນ ແລະກໍການກິລາ ໃຫ້ແກ່ເດັກນ້ອຍນັກຮຽນຜູ້ທີ່ທຸກຍາກຢູ່ເມືອງປາກງື່ມ ນະຄອນຫຼວງວຽງຈັນ, ຊຶ່ງມີຢູ່ສອງຈຸດປະສົງຄື ຂໍອະໄພເນາະ, ຊຶ່ງວ່າມີຢູ່ສອງຈຸດທີ່ວ່າເພິ່ນໄປລົງ ນັ້ນກໍຄືຢູ່ໂຮງຮຽນປະຖົມສົມບູນນາບົງ ລວມມີຫ້າໂຮງຮຽນ ໄດ້ແກ່ ໂຮງຮຽນປະຖົມຫົວນາທົ່ງ, ປະຖົມໂພນຂາມ, ປະຖົມນາບົງ, ປະຖົມທ່າຊ້າງ ແລະກໍປະຖົມໜອງດົງ, ຊຶ່ງວ່າມີນ້ອງນັກຮຽນທີ່ເປັນກຸ່ມເປົ້າໝາຍທັງໝົດແມ່ນ 20 ຄົນ. ຈຸດທີໜຶ່ງນີ້ ທາງທີມງານເອີ້ນວ່າເຂດສິນໄຊ 1 ແລະ ຈຸດທີສອງຄືເຂດສິນໄຊ 2 ແມ່ນຈັດຢູ່ໃນໂຮງຮຽນປະຖົມສົມບູນຊຽງແລທ່າ, ຊຶ່ງມີທັງໝົດແມ່ນຫົກໂຮງຮຽນ ໄດ້ແກ່ ໂຮງຮຽນປະຖົມທ່າກົກໄຮ 1, ໂຮງຮຽນປະຖົມທ່າກົກໄຮ 2, ປະຖົມບ້ານໂນນ, ປະຖົມຊຽງແລທ່າ, ປະຖົມຊຽງແລນາ ແລະກໍປະຖົມເວີນກະເບົາ, ມີນ້ອງນັກຮຽນເປົ້າໝາຍແມ່ນ 35 ຄົນດ້ວຍກັນ. ແລະນີ້ກໍຄືພາບບັນຍາກາດເນາະ ທີ່ວ່າເພິ່ນໄປສ້າງ ເອີ້ນວ່າມີກິດຈະກຳມ່ວນຊື່ນເນາະ ເຮັດໃຫ້ເດັກນ້ອຍນີ້ຮູ້ສຶກອົບອຸ່ນຂຶ້ນ ເຈົ້າ ແລະກໍເປັນພິທີການມອບນັ້ນເອງ. ແລະສຳລັບການເຄື່ອນໄຫວທີ່ຜ່ານມາຂອງທີມງານໃຈຮ່ວມໃຈ ແມ່ນມີຫຼາຍກິດຈະກຳທີ່ວ່າໄດ້ປະກອບສ່ວນຊ່ວຍເຫຼືອສັງຄົມ ເປັນຕົ້ນແມ່ນການມອບເງິນບໍລິຈາກຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມທົ່ວປະເທດ ຮ່ວມກັບອົງການກາແດງ ແລະສະເຫຼີມສະຫຼອງວັນປະຖົມມະບານໂລກ ເຮັດບຸນ ເອີ້ນວ່າ ໃຫ້ແກ່ພະສົງສາມະເນນ ລົງມອບອຸປະກອນການສຶກສາ ແລະກໍກິລາຕ່າງໆ ໃຫ້ແກ່ເດັກນ້ອຍຜູ້ທຸກຍາກ ເພື່ອວ່າສ້າງໃຫ້ເຂົາເຈົ້ານີ້ມີໂອກາດໃນການສຶກສາຫຼາຍຂຶ້ນ ແລະກໍເພິ່ນເອີ້ນວ່າມີການມອບເນາະ ຢູ່ທີ່ເມືອງສັງທອງ ນະຄອນຫຼວງວຽງຈັນ ມອບນ້ຳດື່ມເພື່ອຊ່ວຍງານການແລ່ນກຸສົນຂອງລາວສິງກະໂປຄັ້ງທີ 3 ທີ່ບໍລິເວນປະຕູໄຊ, ສົມທົບທຶນຊື້ຂາທຽມໃຫ້ແກ່ຄົນພິການຢູ່ສູນ COPF ແລະກໍກິດຈະກຳອື່ນໆອີກຫຼາຍຢ່າງເນາະ. ນີ້ກໍແມ່ນກິດຈະກຳດີໆຢູ່ໃນສັງຄົມລາວເຮົາ ທີ່ວ່າເຮົາໄດ້ນຳພາບບັນຍາກາດນຳມາຝາກກັນ. ແລະຖ້າທ່ານໃດທີ່ວ່າສົນໃຈເນາະ ຢາກຈະໄປຊ່ວຍເຫຼືອ ມີກ່ຽວກັບເລື່ອງຂອງປຶ້ມການສຶກສາ, ປຶ້ມເກົ່າເນາະ, ເຄື່ອງນຸ່ງເກົ່າ ຫຼືຈະເປັນກ່ຽວກັບເລື່ອງຂອງອຸປະກອນການກິລານີ້ ກໍສາມາດບໍລິຈາກໄດ້ກັບທີມງານໃຈຮ່ວມໃຈເນາະ ຊຶ່ງວ່າຈະຮັບບໍລິຈາກເຄື່ອງທຸກຢ່າງ ໂດຍສະເພາະແມ່ນອຸປະກອນການຮຽນເປັນຫຼັກ ເຊັ່ນ ຊຸດນັກຮຽນ, ປຶ້ມນິທານສຳລັບເດັກ, ປຶ້ມຂຽນ, ດິນສໍດຳ, ໄມ້ບັນທັດ, ຢາງລຶບ ຫຼືວ່າເຄື່ອງຫຼິ້ນກິລາຕ່າງໆ ແລະອື່ນໆອີກຫຼາຍໆຢ່າງກ່ຽວກັບເລື່ອງຂອງການສຶກສາ. ສຳລັບໃຜທີ່ວ່າສົນໃຈເນາະ ຢາກຈະຮ່ວມບໍລິຈາກ ຫຼືວ່າຢາກຈະລົງໄປດ້ວຍຕົວເອງເລີຍນີ້ ຕິດຕໍ່ເບີນີ້ໂດຍກົງເລີຍເນາະ ນັ້ນກໍຄື 02055517930 ແລະ 0202229971 ເນາະ. ຢ້ຳອີກເທື່ອໜຶ່ງ 02055517930 ແລະກໍ 0202229971. ເຈົ້າ ແມ່ນແລ້ວເນາະ ກໍຢ່າລືມເນາະ ກໍຖືວ່າເປັນອີກໜຶ່ງໂຄງການ ຫຼືວ່າໃນອີກໜຶ່ງທີມງານທີ່ວ່າເປັນມີແຕ່ໄວໜຸ່ມເນາະ ເຂົ້າມາຮ່ວມໃນງານນີ້ ເຈົ້າ ແລ້ວກໍເປັນ ເອີ້ນວ່າເປັນຕົວຫຼັກ ຕົວຕັ້ງຕົວຕີເລີຍ ໃນການທີ່ຈະມີການລະດົມທຶນບໍ ມີການ ຄືວ່າການລະດົມທຶນຂອງເພິ່ນນີ້ບອກເລີຍວ່າມີຄວາມສົນໃຈຫຼາຍ ກໍຄືວ່າ ເຈົ້າ ລະດົມເອົາທັງບັນດາສິນລະປິນບໍເນາະ ເປັນການມາສະແດງບໍ ເພື່ອເປັນການ ແລ້ວກໍມີການຕັ້ງກ່ອງເນາະ ແລ້ວກໍເລາະເອົາກ່ອງນີ້ໄປບໍລິຈາກຕາມຕະຫຼາດຕາລີບໍ ຕາມສະຖານທີ່ ຄືຕົວຢ່າງວ່າໃນສວນເຈົ້າອະນຸວົງເນາະ ເຈົ້າ ເປັນສະຖານທີ່ທີ່ວ່າມີຄົນທີ່ວ່າໄປທ່ອງທ່ຽວຫຼາຍ ຫຼືວ່າຄົນທີ່ວ່າຍ່າງຜ່ານຫຼາຍເນາະ ຕ່າງໆແບບນີ້ ເພິ່ນກໍຖືວ່າໄດ້ມີການສ້າງກິດຈະກຳແລ້ວ ແລ້ວກໍໄດ້ມີການຕັ້ງກ່ອງນີ້ ເພື່ອວ່າເຮັດໃຫ້ບັນດາໃຜທີ່ວ່າໃຈບຸນຢາກຈະຊ່ວຍແບບນີ້ ກໍຖືວ່າໄດ້ມີການຮ່ວມກັນບໍລິຈາກແບບນີ້ ກໍຖືວ່າເປັນສິ່ງທີ່ດີ. ຫຼັງຈາກທີ່ໄດ້ຍອດບໍລິຈາກແລ້ວ ເພິ່ນກໍຖືວ່າໄດ້ມີການລົງມານີ້ແຫຼະເນາະ ແຕ່ລະພື້ນທີ່ຕ່າງໆແບບນີ້ ບໍ່ວ່າຈະເປັນທາງດ້ານການມອບອຸປະກອນການສຶກສາ ການກິລາບໍ ຫຼືວ່າຈະເປັນທາງດ້ານໃນຫຼາຍສິ່ງຫຼາຍຢ່າງ ບໍ່ວ່າຈະເປັນທາງດ້ານຜູ້ທີ່ວ່າປະສົບໄພນ້ຳຖ້ວມເອງບໍ ຫຼືວ່າຈະເປັນບັນດານ້ອງໆເນາະ ທີ່ວ່າຢູ່ເຂດຫ່າງໄກສອກຫຼີກ ເຮົາໄດ້ມີການ ເອີ້ນວ່າການຮັບການສຶກສາ ຫຼືອຸປະກອນທາງດ້ານການສຶກສາໃຫ້ ເພື່ອເປັນການພັດທະນາທາງດ້ານການສຶກສາອີກໜຶ່ງທາງນັ້ນເອງ. ແມ່ນແລ້ວເນາະ ຫຼືວ່າໄວໜຸ່ມເຮົານີ້ເພິ່ນວ່າມັກຫຼິ້ນເຟສບຸກບໍ ຈັ່ງຊີ້ ກໍຮູ້ວ່າມີການເຄື່ອນໄຫວອີ່ຫຍັງຢູ່ໃສຈັ່ງໃດນີ້ ກໍສາມາດເຂົ້າໄປເບິ່ງໄດ້ທີ່ເຟສບຸກເນາະ Hand in Hand ນັ້ນເອງ ພິມໄປເລີຍເນາະ ກໍຈະເຫັນຂຶ້ນມາເລີຍ ຫຼືວ່າຈະເຂົ້າໄປເບິ່ງ ແມ່ນແລ້ວເນາະ ເຂົ້າໄປເບິ່ງໄດ້ທີ່ www.handinhandlao.com ນັ້ນເອງ. ເຈົ້າເນາະ ຜູ້ໃດທີ່ວ່າຕ້ອງການຢາກຈະຊ່ວຍເຫຼືອ ອັນນີ້ເປັນການຊ່ວຍເຫຼືອໃນທາງທີ່ດີ. ບາງເທື່ອການຫຼິ້ນກ່ຽວກັບເລື່ອງຂອງໂລກໄຊເບີ ບາງຄົນນີ້ກໍແບບວ່າໄຮ້ສາລະເກີນໄປເນາະ ແຕ່ວ່າລອງມາຮວມເອົາຫຼາຍໆຄົນທີ່ວ່າເຂົ້າມາຮ່ວມໂຕ ແລ້ວກໍເຮັດໃນສິ່ງທີ່ດີໆ ກໍຈະເຮັດໃຫ້ການຊ່ວຍເຫຼືອແບບນີ້ກໍດີອີກເຊັ່ນດຽວກັນເນາະ. ໃນໄລຍະຕໍ່ໄປ ຂໍອະໄພເນາະ ໃນຕໍ່ໄປນີ້ແຫຼະ ເຮົາຈະມີກ່ຽວກັບເລື່ອງຂອງສູນການຄ້າທີ່ວ່າ